ການນຳພັກລັດຂັ້ນແຂວງເຂົ້າອວຍພອນຄະນະພັກກອງບັນຊາການທະຫານແຂວງເຊກອງ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ນຳໂດຍສະຫາຍ ສີສຸພັນ ມະຫາວົງ ຮອງເລຂາຄະນະບໍລິຫານງານພັກແຂວງເຊກອງ ແລະ ທ່ານນາງ ເພັດດາວອນ ວາດສະຫງ່າ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງເຊກອງ, ໃຫ້ກຽດຕ້ອນຮັບຂອງສະຫາຍພົນຈັດຕະວາ ທອງສີ ກຸນຊະນະ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງເຊກອງ, ມີສະຫາຍພັນເອກ ສົມຈິດ ນີລະພົນ ຮອງເລຂາຫົວໜ້າການເມືອງກອງບັນຊາການທະຫານແຂວງເຊກອງ, ພ້ອມດ້ວຍຄະນະພັກຄະນະບັນຊາ, ອົງການຫ້າຫ້ອງ, ອົງການຈັດຕັ້ງຊາວໜຸ່ມແມ່ຍິງ ເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ສະຫາຍພົນຈັດຕະວາ ທອງສີ ກຸນຊະນະ ໄດ້ລາຍງານສະພາບການເຄື່ອນໄຫວໜ້າທີ່ການເມືອງ ແລະ ການຈັດຕັ້ງປະຕິບັດໜ້າທີ່ການເມືອງຂອງກົມກອງໃນໄລຍະຜ່ານມາໂດຍຫຍໍ້. ຈາກນັ້ນ, ສະຫາຍ ສີສຸພັນ ມະຫາວົງ ໄດ້ກ່າວສະແດງຄວາມຍົກຍໍຊົມເຊີຍຕໍ່ຜົນງານ, ຜົນສຳເລັດທີ່ກອງບັນຊາການທະຫານແຂວງ ໄດ້ຈັດຕັ້ງປະຕິບັດທຸກໜ້າທີ່ວຽກງານທີ່ໄດ້ຮັບການມອບໝາຍ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ຕາງໜ້າການນຳຂັ້ນແຂວງ ພ້ອມດ້ວຍບັນດາອົງການພະແນກການອ້ອມຂ້າງແຂວງເຊກອງ ຍັງໄດ້ນຳເອົາກະຕ່າຂອງຂວັນ ແລະ ວັດຖຸປັດໄຈຈຳນວນໜຶ່ງມາມອບໃຫ້ ແລະ ພ້ອມທັງອວຍພອນອັນປະເສີດມາຍັງບັນດາສະຫາຍຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບທະຫານແຂວງເຊກອງ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ພ້ອມການຈັດຕັ້ງປະຕິບັດໜ້າທີ່ວຽກງານການເມືອງຂອງພັກລັດໃຫ້ມີຜົນສຳເລັດ ແລະ ປາກົດຜົນເປັນຈິງ. ໂອກາດດັ່ງກ່າວ, ສະຫາຍພົນຈັດຕະວາ ທອງສີ ກຸນຊະນະ ໄດ້ສະແດງຄວາມຂອບໃຈຢ່າງລົ້ນເຫຼືອມາຍັງສະຫາຍ ສີສຸພັນ ມະຫາວົງ ພ້ອມດ້ວຍຄະນະ ທີ່ໄດ້ສະຫຼະເວລາເຂົ້າອວຍພອນກອງບັນຊາການທະຫານແຂວງໃນຄັ້ງນີ້, ໃຫ້ຄຳໝັ້ນສັນຍາວ່າຈະຍຶດໝັ້ນຕໍ່ອຸດົມການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ເຊື່ອໝັ້ນຕໍ່ແນວທາງການນຳຂອງພັກລັດ, ຈະຮັກສາມູນເຊື້ອອັນດີງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ.